ຂົ້າລາວກາຈຳປາຫອມ ສົ່ງອອກໄປປະເທດຝຣັ່ງງວດທີສອງ. ສະໜັບສະໜູນໂດຍ ທະນາຄານອິນໂດຈີນ. ບໍລິສັດຈຳປາຫອມການຄ້າ ຮ່ວມມືກັບບໍລິສັດ ອາມິເລັກ ອິນເຕີເນຊັນແນລ ຈັດພິທີສົ່ງເຂົ້າໄປປະເທດຝຣັ່ງເປັນງວດທີສອງ ເພື່ອຕອບສະໜອງຄວາມຮຽກຮ້ອງຕ້ອງການຂອງລູກຄ້າທີ່ມີເພີ່ມຂຶ້ນ. ພາຍຫຼັງກ່ອນໜ້ານີ້ຈັດສົ່ງໄປງວດທຳອິດ ໄດ້ຮັບສຽງຕອບຮັບເປັນຢ່າງດີ. ພິທີດັ່ງກ່າວຈັດຂຶ້ນໃນວັນທີ 21 ເມສາ 2025 ທີ່ບໍລິສັດຈຳປາຫອມການຄ້າຂາອອກຂາເຂົ້າຈຳກັດຜູ້ດຽວ ບ້ານດອນໜູນ ເມືອງໄຊທານີ ນະຄອນຫຼວງວຽງຈັນ, ເຊິ່ງເຂົ້າທີ່ສົ່ງໄປມີຈຳນວນ 25,000 ໂຕນ. ທ່ານນາງ ບຸນຮຽງ ພົມມີໄຊ ປະທານບໍລິສັດຈຳປາຫອມການຄ້າ ໄດ້ກ່າວວ່າ, ຂ້າພະເຈົ້າໃນນາມຜູ້ປະກອບການ, ໂດຍສະເພາະປະທານບໍລິສັດຈຳປາຫອມການຄ້າຂາອອກຂາເຂົ້າຈຳກັດຜູ້ດຽວ ໄດ້ສະແດງຄວາມຂອບໃຈມາຍັງການຈັດຕັ້ງພາກລັດທຸກຂະແໜງການທີ່ອຳນວຍຄວາມສະດວກຕະຫຼອດມາ. ການຈັດສົ່ງເຂົ້າໄປປະເທດຝຣັ່ງໃນຄັ້ງນີ້ ເປັນຜົນສຳເລັດບາດກ້າວໜຶ່ງທີ່ໄດ້ເຊັນສັນຍາຮ່ວມກັນໃນທ້າຍປີ 2022. ກ່ອນໜ້ານີ້ ໃນວັນທີ 14 ມີນາ 2023 ບໍລິສັດກໍສົ່ງເຂົ້າໄປປະເທດຝຣັ່ງເປັນງວດທຳອິດ ໃນຈຳນວນໜຶ່ງຕູ້ຄອນເທນເນີ, ລວມປະລິມານທັງໝົດ 25 ໂຕນ. ທ່ານກ່າວຕື່ມວ່າ, ທາງບໍລິສັດຂອງພວກເຮົາກໍເລັງໃສ່ການຜະລິດໃຫ້ໄດ້ທັງດ້ານປະລິມານ ແລະ ຄຸນນະພາບ, ໂດຍສະເພາະການສົ່ງເສີມຊາວນາ, ການປຸງແຕ່ງ, ການເກັບຮັກສາ, ການຫຸ້ມຫໍ່ໃຫ້ໄດ້ມາດຖານ ແລະ ຂອດການຜະລິດໃຫ້ສາມາດຕອບສະໜອງຄວາມຕ້ອງການຂອງຕະຫຼາດໃຫ້ໄດ້ຫຼາຍທີ່ສຸດ. ປັດຈຸບັນມີເນື້ອທີ່ສົ່ງເສີມຊາວນາໃນການປູກເຂົ້າ 600 ກວ່າເຮັກຕາ, ປະຊາຊົນເຂົ້າຮ່ວມໃນການປູກເຂົ້າ 600 ຄອບຄົວ. ບໍລິສັດຈຳປາຫອມການຄ້າຂາອອກຂາເຂົ້າຈຳກັດຜູ້ດຽວ ໃນໄລຍະຜ່ານມາໄດ້ສົ່ງອອກເຂົ້າໄປຂາຍຢູ່ປະເທດຝຣັ່ງ, ປະເທດສະຫະລັດອາເມລິກາ ແລະ ປະເທດເບວຢຽມ. ພ້ອມນັ້ນກໍໄດ້ມອບເຂົ້າສານ 1 ໂຕນ ເພື່ອຊ່ວຍເຫຼືອຜູ້ປະສົບໄພນ້ຳຖ້ວມຢູ່ແຂວງຫຼວງນ້ຳທາອີກດ້ວຍ. ຜ່ອນຄຳກັບໄດນາເພ ຕ້ອງເຮັດແນວໃດ? ດຽວມາເບິ່ງກັນ. ປີໃໝ່ນີ້ໃຜຢາກໄດ້ຄຳ ຈະຊື້ເກັບກະດີ ຈະຊື້ໄປສົມມາຄົນທີ່ທ່ານຮັກກະໄດ້. ຂໍແນະນຳຊື້ຜ່ານໄດນາເພເລີຍ ເພາະບໍ່ຕ້ອງຈ່າຍເຕັມ ກໍໄດ້ຄຳມາໃສ່ແບບນີ້ເລີຍ. ງ່າຍໆ ພຽງແຕ່ເປີດບັນຊີກັບທະນາຄານອິນໂດຈີນ ກໍສາມາດເປີດວົງເງິນໄດນາເພໄດ້ແລ້ວ. ເມື່ອໄດ້ວົງເງິນແລ້ວ ກໍສາມາດນຳໄປໃຊ້ໄດ້ທັນທີ. ເວົ້າເຖິງຄຳແລ້ວ ຄິດວ່າທຸກຄົນໜ້າຈະຄິດເຖິງຄຳພູວົງເປັນອັນດັບແລກຄືກັນບໍ່? ກໍເພາະວ່າ ຄຳພູວົງ ຄຳດີ, ຄຳຄຸນນະພາບ ແລະ ການບໍລິການທີ່ມາຈາກໃຈ. ແລະ ທີ່ສຳຄັນ QR ສະແກນຂອງ IB ຄູ່ ແມ່ນມີຢູ່ຄຳພູວົງທຸກສາຂາເລີຍເດີ້.